ມາເວົ້າປະສົບການໜ້ອຍໜຶ່ງເນາະ ສຳລັບມືໃໝ່ຫັ້ນແຫຼະ ຜູ້ໃດຢາກເຮັດເຟສບຸກ ຢາກສ້າງລາຍໄດ້ຫັ້ນນະ ອັນດັບແລກເລີຍເດີ ຊິບອກໃຫ້ເຂົ້າໃຈ ຫຼາຍຄົນແຊັດມາ ຂ້ອຍຕອບນຳບໍ່ທັນເນາະ. ອັນດັບແລກເລີຍຄື ໃຈເຈົ້ານະຕ້ອງມັກ ມັກໃນການເຮັດທາງນີ້ ບໍ່ແມ່ນວ່າບໍ່ມັກຈັກໜ້ອຍແລ້ວຢາກມາເຮັດ ແລ້ວມັນກໍບໍ່ໄດ້ພີ່ນ້ອງ ໃຈມັກແດ່. ອັນດັບສອງ ຢ່າຄາດຫວັງຫຼາຍວ່າ ເຮັດສ້າງລາຍໄດ້ ເຈົ້າບໍ່ທັນໄດ້ເປີດເຟສບຸກ ບາງຄົນວ່າ ເຮັດແນວໃດນໍ ສ້າງລາຍໄດ້ ສ້າງລາຍໄດ້ ມັນຊິໄປທັນໄດ້ ລະບົບອີ່ຫຍັງເຈົ້າກໍບໍ່ທັນຮູ້ຈັກໜ້ອຍເນາະ ແລະ ອີກຢ່າງເຈົ້າກໍບໍ່ທັນໄດ້ເລີ່ມເລີຍ ແລ້ວຢາກໃຫ້ມັນໄດ້ຫັ້ນນະ ມັນເປັນໄປບໍ່ໄດ້. ຂ້ອຍອັນນັ້ນກ່ອນມັນຊິໄດ້ຫັ້ນນະ ຈັກປີ ຈະວ່າຂ້ອຍເຮັດ 6 ປີ ຂ້ອຍຫາກໍມາໄດ້ປີນີ້ ປີນີ້ກໍຫາກໍໄດ້ 2 ເດືອນ 3 ເດືອນ. ຄວາມຂ້ອຍເຮັດຕັ້ງໃຈຫັ້ນນະ ຂ້ອຍເຮັດມາທັງໆທີ່ບໍ່ໄດ້ ຂ້ອຍກໍເຮັດເພາະໃຈມັກ ໜຶ່ງມາຢາກໃຫ້ຄົນຮູ້ຈັກຫັ້ນນະ ເພາະໃຈມັກຢູ່ແລ້ວ ເຮັດໄປເລື້ອຍໆ ຈົນວ່າ 5-6 ປີພຸ້ນແຫຼະຈັ່ງໄດ້ຫັ້ນນະ. ທຸກຄົນກໍຄືເວົ້າແຫຼະ ຜູ້ໃດຄັນໃຈມັກລະເຮັດໂລດ ກໍສຶກສາເອົາແດ່ໜ້ອຍໜຶ່ງ. ຂ້ອຍກໍບໍ່ໄດ້ໄປຮຽນຢູ່ໃສທັງສິ້ນ ບໍ່ໄດ້ຮຽນເລີຍແຫຼະ ເວົ້າງ່າຍໆ ບໍ່ໄດ້ໄປຮຽນນຳອາຈານຄົນໃດວ່າຮຽນເຮັດນັ້ນເຮັດນີ້ ຮຽນຕັດຕໍ່ນັ້ນນີ້ ຮຽນເລື່ອງເຟສບຸກນັ້ນນີ້ ບໍ່ໄດ້ຮຽນ. ຂ້ອຍກໍຮຽນຈາກຢູທູບ ທຸກຢ່າງກໍຮຽນຈາກຢູທູບເບິດ. ກອກຂໍ້ມູນອີ່ຫຍັງ ຂ້ອຍກໍກອກຂໍ້ມູນເອງທຸກຢ່າງ. ຖາມວ່າຄົນອື່ນມາໃຫ້ຂ້ອຍເຮັດຊ່ວຍໃຫ້ໄດ້ບໍ່? ເຮັດໄດ້ ເຮັດໃຫ້ໄດ້ ຊ່ວຍໃຫ້ໄດ້ ກອກຂໍ້ມູນໄດ້ ແຕ່ອັນດັບແລກເຈົ້າຢ່າໄປຄາດຫວັງຫຼາຍວ່າ ເຮັດແລ້ວໃຫ້ໄດ້ເງິນ ເຮັດແລ້ວໃຫ້ໄດ້ເງິນ ມັນບໍ່ໄດ້ງ່າຍຄືທີ່ຄິດເນາະ ແລ້ວກໍບໍ່ໄດ້ຍາກຄືທີ່ຄິດອີກ. ຄັນຕັ້ງໃຈເຮັດນີ້ ລົງຄລິບຂະຫຍັນໝັ່ນພຽນເຮັດລົງຕະຫຼອດນີ້ ບະ ກໍບໍ່ເກີນວ່າດົນທີ່ສຸດກໍບໍ່ເກີນຫຼັກປີໜຶ່ງໄປ. ຄັນຜູ້ໃດເຮັດຕະຫຼອດນີ້ ພະຍາຍາມເຮັດຫັ້ນນະ ໄດ້ແນ່ນອນຫັ້ນນະ. ຈະເຮັດວ່າບໍ່ທັນໄດ້ຮູ້ຫຍັງເລີຍ ບໍ່ທັນໄດ້ເລີ່ມອີ່ຫຍັງເລີຍ ຖາມວ່າຂ້ອຍຢາກໄດ້ເງິນຈາກເຟສບຸກ ມັນກໍບໍ່ໄດ້ແຫຼະເນາະ. ເຈົ້າບໍ່ລົງຄລິບປີໜຶ່ງ ກໍບໍ່ລົງຄລິບຄລິບໜຶ່ງ ມັນຊິໄປໄດ້ ເຮັດຈັ່ງໃດຊິໄດ້ຫັ້ນນະ. ມັນຕ້ອງລົງຄລິບເລີຍ ອັນດັບແລກລົງຄລິບ ບໍ່ຢາກຄິດຫຍັງຫຼາຍວ່າ ຕ້ອງມີລາຍໄດ້ຫັ້ນນະ. ເພາະວ່າໂທລະສັບເຮົາຢູ່ກັບມືເຮົາຕະຫຼອດຢູ່ແລ້ວແມ່ນບໍ່? ເຮົາກໍຫຼິ້ນໂທລະສັບຈັ່ງໃດມັນກໍເສຍເງິນຫັ້ນນະ. ລົງຄລິບດີກວ່າ ເຮັດລົງຄລິບ ລົງຄລິບ ລົງຄລິບ ຈົນວ່າມັນສົ່ງເຄື່ອງມືໃຫ້ພຸ້ນແຫຼະ. ເຮັດທຸກມື້ ມັນຕ້ອງໄດ້ນະ ທຸກຢ່າງມັນກໍບໍ່ ລະບົບມັນບໍ່ຊະນະຄົນຂະຫຍັນດອກ. ຄົນເຮົາຂະຫຍັນມັນຕ້ອງໄດ້ຫັ້ນນະ ເຮັດຕະຫຼອດມັນໄດ້. ບອກສ່ຳນີ້ແຫຼະ ບໍ່ໄດ້ບອກວ່າລະບົບ ຕ້ອງເຮັດຂັ້ນຕອນໃດ ບໍ່ວ່າຫຼາຍ ຜູ້ໃດກໍຕ້ອງຮູ້ຢູ່ແລ້ວ. ຜູ້ໃດກໍມີເຟສບຸກສ່ວນຕົວເນາະ ເຈົ້າມີເຟສບຸກສ່ວນຕົວ ເຈົ້າເປີດໂລດ ເປີດໂໝດມືອາຊີບ ເປີດໂໝດມືອາຊີບຂຶ້ນມາ ແລ້ວກໍລົງຄລິບໄປເລື້ອຍໆຫັ້ນນະ. ລົງຄລິບໄປເລື້ອຍ ດຽວມັນຜ່ານເອງ ຜ່ານຕອນໃດແລ້ວເຮົາກອກຂໍ້ມູນໃສ່ ແລ້ວກໍມີແຕ່ລົງຄລິບ ແລ້ວກໍເອົາເງິນເທົ່ານັ້ນແຫຼະເນາະ. ເຂົ້າໃຈນຳກັນເດີ.